ອ້າວ ຄັນເຂົາບໍ່ອ້ອຍມາຈັບຢູ່ເມືອງລາວ ເຮັດຈັ່ງໃດ? ເຂົາຕ້ອງອ້ອຍມາຈັບຢູ່ເມືອງລາວ ຊັ້ນກໍຄື ເຂົາຊິປະທະກັນ ເຂົາກໍຕ້ອງຕັດຂາດເລື່ອງນ້ຳມັນໜ້ອຍໜຶ່ງ ເພື່ອວ່າເຂົາອາດຈະມີອາວຸດສູ້ຮົບກັນຫັ້ນນະ ອັນນີ້ໄດ໋ ເລື່ອງນ້ຳມັນຫັ້ນນະ ຄືຢູ່ໄທເຂົາຕ້ອງຕັດຂາດ ເທົ່ານັ້ນໄດ໋. ກ່ອນເຈົ້າຊິເອົາອາວຸດມາສູ້ຮົບ ຈັ່ງນັ້ນຈັ່ງນີ້ຫັ້ນ ທາງກໍຕັນໝົດເດ້ ຕັດນ້ຳມັນເປັນສາຍລົດຄາໄປເປັນແຖວກັນ ຂົນອາວຸດຂົນຫຍັງມາຫັ້ນກໍບໍ່ໄດ້ແລ້ວ. ຊັ້ນເຂົາຈະປະທະກັນຢູ່ໄທພຸ້ນໂອ ອັນນັ້ນ ແບບນັ້ນໄດ໋ ລົດແຜນຊ້ອນແຜນມັນນັ້ນ ເຂົາຕ້ອງຕັດນ້ຳມັນອອກກ່ອນຫັ້ນໂອ ລົດຄາໄປເລີຍ ຕ້ອງເປັນແຖວເປັນສາຍຫັ້ນໂອ ເສັ້ນທາງເສັ້ນໃດຫັ້ນ ມັນ ແຕ່ລະລາວເຮົາກໍມັນມີຈີນທີ່ແກ້ໄຂເລື່ອງນ້ຳມູກນ້ຳມັນ ຫຼືວ່າຫວຽດ ເອົາບໍ່ ບໍ່ຄົນມາທາງໄທ ເພື່ອແຜນເຂົ້າມາທາງຣັດເຊຍ ເຂົ້າຈີນ ເຂົ້າຫວຽດ ຈະມາທາງອັນກຳປູເຈຍ ເປັນຫຍັງ ແບບນັ້ນເນາະ ຕ້ອງຂໍຊ່ອງວ່າງ ຫາຫົນທາງມັນສະດວກໜ້ອຍໜຶ່ງ ທາງລາວ ເຂົາຈະເອົາຢູ່ໄທ ເອົາພວກແມ່ທະຫານທາງເສືອເຈົ້າ ທະຫານແມ່ງ ບາງເທື່ອມັນມີຫຼາຍຝ່າຍ ປະທະກັນສົງຄາມບາດດຽວເນາະ ເຂົາຈະ ຄືເຂົາຈັບອັນທ້າວປູຕິນໄປປະເທດນັ້ນປະເທດນີ້ ເຂົາຟ້ອງຈັບ ເພາະສະນັ້ນ ອັນນີ້ເຂົາຈັບມາລາວ ຈັບຢູ່ລາວນີ້ ບັນດາຜູ້ນຳແຕ່ລະປະເທດນັ້ນ ສະຫຼຸບເຂົ້າເນາະ ຕຳຫຼວດສາກົນເຂົາວ່າອັນນັ້ນ ແບບນັ້ນເນາະ ເຂົາຈະຈັບອັນຕໍ່ຊີວິດ ລັດຊະການທີ 10 ກໍໂອ້ ເຂົາກໍເຊີນມາເບິ່ງເມືອງລາວກັນ ໂອ້ ເປັນຈັ່ງໃດ ສະຫວາດສະເຫວີຍບໍ່ ຢ່າງນັ້ນ ໂລບໄປໂລບມາ ມື້ອື່ນ ການປະຊຸມ ຈັ່ງນັ້ນຈັ່ງນີ້ ສຳພາດຈັ່ງນັ້ນຈັ່ງນີ້ ໝໍຊິເລີກການ ວ່າຊິເລີກການ ເວລາໝໍຊິກັບ ມັນກໍງັບຕອນນັ້ນ ອັນນັ້ນ ຊາວເບິ່ງ.